ສະບາຍດີທຸກຄົນເນາະ, ມື້ນີ້ກໍສົມພັນຈະມາພາທຸກຄົນເນາະ ມາເບິ່ງສະປາຂອງສົມພັນທີ່ເຮັດມື້ວານນີ້, ແຕ່ກໍຕ້ອງຂໍອະໄພນະ ມື້ວານນີ້ບໍ່ໄດ້ຖ່າຍ ເນື່ອງຈາກວ່າມັນສັບສົນວຸ່ນວາຍເນາະ ກັບລົດຟອດເນາະ ທີ່ວ່າເຮົາຈ້າງເຂົາມາ ແລະກໍເສັ້ນທາງກໍຄືເຫັນຫັ້ນແຫຼະ ພາກບຸນີ້ກໍຍັງບໍ່ທັນທາງເນາະ, ພາກບຸນີ້ກໍຍັງບໍ່ທັນທາງ ມັນເປັນຍອດຫ້ວຍເນາະ ທີ່ສົມພັນຕັນ ແລະກໍສົມພັນຢາກຂໍຄວາມຄິດຄວາມເຫັນເນາະ ຈາກທຸກໆຄົນເນາະ ວ່າໃນການຕັນໜອງສະນີ້ ເຮົາຄວນຕັນແບບນີ້ບໍ່? ເພາະວ່າສົມພັນຕັນແຕ່ພາກເບື້ອງນີ້ ແລະພາກເບື້ອງນັ້ນບໍ່ໄດ້ຕັນ, ພາກເບື້ອງຍອດຫ້ວຍຫັ້ນ ເອົາໄວ້ມັນເປັນຮ່ອງຍາວເລີຍ ເພື່ອວ່ານ້ຳມັນອັ່ງມາແລ້ວ ມັນອັ່ງໄປຮ່ອງຍາວເລີຍ ມັນດີບໍ່? ແບບນີ້ໃນຄວາມຄິດຂອງສົມພັນນະ ຢາກໃຫ້ທຸກຄົນຄວາມຄິດຄວາມເຫັນເນາະ ແລະກໍໃນການທີ່ສົມພັນເຮັດໃນຕົວນີ້ສຳເລັດນະ ປັດໄຈໜຶ່ງກໍໄດ້ຈາກທຸລະກິດເນາະ ທີ່ສົມພັນເຮັດນະປັດຈຸບັນ ກໍຄືທຸລະກິດເດຫະປະນິດນະ. ບອກເລີຍວ່າໃນເດຫະປະນິດນະ ທຸກຄົນທີ່ເຂົ້າມາ ລ້ວນແລ້ວມີເນາະ ລ້ວນແລ້ວໄດ້ ຕ່າງແຕ່ວ່າຈະໄດ້ໜ້ອຍຫຼືໄດ້ຫຼາຍ ມັນຂຶ້ນກັບການທີ່ເຮົາເຮັດວຽກ ມັນຂຶ້ນກັບການທີ່ເຮົາລົງມືທຳນະ. ດັ່ງນັ້ນວັນນີ້ສົມພັນເນາະ ໄດ້ຈາກລະບົບຕົວນີ້ນະ ໜຶ່ງນີ້ໄດ້ເຮັດໜອງສະ ສອງກໍຄືໄດ້ໄຖສວນ ສາມກໍຄືໄດ້ຊື້ໂຮງສີ ກໍໄດ້ຈາກລະບົບຕົວນີ້ແຫຼະ. ອັນນີ້ກໍຄືອີກປັດໄຈໜຶ່ງທີ່ວ່າເຮົາກໍໄດ້ເອົາຈາກລາຍໄດ້ທີ່ເຮົາໄດ້ມາ ເພື່ອມາພັດທະນາໃນຕົວນີ້ນະ ແລະລາຍໄດ້ຕົວນີ້ມັນກໍຈະໝັ້ນຄົງໃຫ້ກັບເຮົາ ມັນໄດ້ຕະຫຼອດນະ. ຫຼາຍໆຄົນອາດຈະຟັງສົມພັນວ່າ ມັນເວີເກີນໄປ, ສົມພັນຈະບອກວ່າ ການຟັງທີ່ສົມພັນເວົ້າ ບໍ່ທໍ່ລົງມືເຮັດໂດຍຕົວເອງນະ. ດັ່ງນັ້ນສົມພັນຈຶ່ງຢາກໃຫ້ເນາະ ທຸກຄົນເນາະ ລອງເປີດໃຈ ແລະກໍລົງມືເຮັດໂດຍຕົນເອງ ວ່າມັນໄດ້ແທ້ບໍ່. ເພາະວ່າສົມພັນກ້າບອກກັບຕົວເອງ ແລະກໍກ້າບອກກັບທຸກຄົນວ່າມັນໄດ້ແທ້. ເປັນຫຍັງສົມພັນຈຶ່ງບອກວ່າມັນໄດ້ແທ້? ເພາະວ່າສົມພັນໄດ້ຖອນລາຍໄດ້ຈາກເດຫະປະນິດໄດ້ແທ້ ຢູ່ທີ່ນະ ລວມທັງໝົດ 109,000 ກວ່າບາດ ຕີເປັນເງິນກີບກໍຕົກຢູ່ທີ່ 70 ກວ່າລ້ານກີບ ນັບແຕ່ສົມພັນເຂົ້າມາເຮັດໃນເດຫະປະນິດນີ້ ໄດ້ແທ້ໄດ້ຈິງ. ນີ້ແຫຼະຄືສິ່ງທີ່ສົມພັນຢາກກາຣັນຕີ. ການທີ່ຈະລົງທຶນ ໃຫ້ລົງທຶນໂຕທີ່ໝັ້ນຄົງ ແລະໂຕມັນຊັດເຈນ ໂຕທີ່ມັນມີອະນາຄົດທີ່ດີ. ເດຫະປະນິດມັນຄືຄຳຕອບ. ບອກເລີຍວ່າທຸກຄົນຖ້າບໍ່ເຮັດ ຜູ້ນັ້ນຈະພາດແນ່ນອນ. ແລະສົມພັນເວົ້ານີ້ ຖ້າວ່າໃຜບໍ່ມັກກໍເລື່ອນຜ່ານ ໃຜມັກກໍເຂົ້າມາເຮັດນຳນະ. ແລະກໍຢ່າລືມຄວາມຄິດຄວາມເຫັນຊ່ວຍກັນເດີ ວ່າແບບນີ້ມັນດີບໍ່ໃນການເຮັດໜອງສະ ຫຼືວ່າເຮົາຕ້ອງເຮັດຄັນອີກພາກເບື້ອງຍອດ. ອັນນີ້ກໍຄືຝາກທຸກຄົນເນາະ ຄວາມຄິດຄວາມເຫັນຊ່ວຍກັນໃຫ້ກັບສົມພັນເດີ ອອກໄອເດຍຊ່ວຍກັນເນາະ. ຂໍຂອບໃຈ.